ຊິບໍ່ນິຍົມກິນກັນດອກ. ມັນເປັນ ກິນບໍ່ໄດ້ເນາະ ເຕົ່າ ມີຊີ້ນມີໜັງນະ. ກະມີຄືກັນນັ້ນແຫຼະ ກະຊິມີຢູ່ ແຕ່ວ່າກະເຫັນເພິ່ນກິນຢູ່. ເພິ່ນຊິບໍ່ໂພ້ຫົວອອກມາ ຫົດຫົວຫົດຕີນເຂົ້າໄປເລີຍ. ເຕົ່າມີຕີນເຕົ່າມີ ແມ່ນ ກະຊ່າງວ່າ ກໍມີເບິດ ມີ ມີຕີນແຕ່ກໍແຕ່ແປດຂາບໍ່? ສີ່ ສີ່ນະ ບໍ່ແລ້ວ ອີຫຍັງມີຮອດແປດ. ອ້າວ ກັບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາຍພາລຸຍຄືເກົ່າ ພີ່ນ້ອງເອີຍ. ເປີດພາບມາມື້ນີ້ກະຢູ່ທາງບ້ານສີວິໄລເນາະ ພີ່ນ້ອງເອີຍ ມາເຂດທີ່ວ່າທາງທີມງານເຮົານີ້ແຫຼະເນາະ ບໍ່ຮູ້ວ່າໃຜ ເຫັນທາງອາຈານລາວເພິ່ນມາຖ່າຍ ແລ້ວກະບ່າວຕູນອີ່ຫຍັງເພິ່ນກະເຂົ້າມາຢູ່ ມື້ນີ້ກະໄດ້ເຂົ້າມາກັບບ່າວຕູນ ພີ່ນ້ອງເອີຍ. ຊຶ່ງບ່າວລາຍມີທາງຜູ້ໃຫຍ່ເພິ່ນເນາະ ຝາກເງິນມາໃຫ້ໄປທຳບຸນປ່ອຍອ້ຽນໃຫ້ແດ່ເພິ່ນວ່າເນາະ ກະເລີຍຊວນບ່າວຕູນມານຳ ພີ່ນ້ອງ ກະເລີຍມາແວະຫາອ້າຍເພິ່ນກ່ອນ ພີ່ນ້ອງເອີຍ. ບ່າວລາຍກະຍັງບໍ່ເຄີຍມາຈັກເທື່ອເນາະ ຄັ້ງແລກຂອງບ່າວລາຍ ພີ່ນ້ອງເອີຍ ທີ່ຊິໄດ້ມາຫາທາງອ້າຍເພິ່ນເນາະ. ດຽວຊິເຂົ້າໄປຖາມໄຖ່ເພິ່ນກ່ອນ ພີ່ນ້ອງເອີຍ ວ່າຢູ່ຈັ່ງໃດກິນຈັ່ງໃດເນາະ ພີ່ນ້ອງເອີຍ. ເຫັນແຕ່ທາງຄລິບຂອງທີມງານ ພີ່ນ້ອງເອີຍ ທາງບ່າວລາຍກະຍັງບໍ່ໄດ້ເຂົ້າມາຈັກເທື່ອ ພີ່ນ້ອງເອີຍ ຄັ້ງແລກເນາະ. ໄປ ດຽວເຂົ້າໄປຫາທາງອ້າຍເພິ່ນກັນເລີຍເນາະ ພີ່ນ້ອງ. ໄປ ພີ່ນ້ອງ ເປັນໄຮ່ ເປັນຖຽງນາ ຫຼືວ່າເປັນເຮືອນຂອງເພິ່ນຢູ່ອັນນີ້ເນາະ. ທາງບ່າວຕູນເພິ່ນຊວນເຂົ້າມາ ພີ່ນ້ອງເອີຍ ແຕ່ວ່າບ່າວລາຍກະເຄີຍເຂົ້າມາແລ້ວເທື່ອໜຶ່ງ ແຕ່ວ່າບ່າວລາຍບໍ່ໄດ້ຖ່າຍເນາະ ມາກັບອາຈານລາວບ່າວຕູນເນາະ ແຕ່ບ່າວລາຍບໍ່ໄດ້ຖ່າຍ ຄັ້ງແລກນີ້ແຫຼະທີ່ຊິໄດ້ຖ່າຍທາງອ້າຍເພິ່ນເນາະ ໄດ້ອັບເດດເພິ່ນ ຢູ່ເຮືອນຢູ່ບໍ່ເນາະ? ຢູ່ເບິດທຸກຄົນເນາະ. ເອົາ ສະບາຍດີເດີເນາະ. ໂດຍ ສະບາຍດີ. ໂດຍ ບໍ່ຮ້ອນບໍ່ ຢູ່ເທິງນີ້? ກະຮ້ອນ. ເປັນຖຽງເຮືອນ ເປັນຖຽງ ຫຼືເປັນເຮືອນນີ້ນະ? ເປັນຖຽງກະແມ່ນ ເປັນເຮືອນກະແມ່ນ ແຕ່ວ່າມັນບໍ່ປອດໄພ. ບໍ່ປອດໄພເນາະ. ແມ່ນ. ລູກອັນນີ້ເນາະ. ແມ່ນ. ລູກສາວຫຼືລູກຊາຍນີ້? ສາວ. ລູກສາວເນາະ. ແມ່ນ. ລູກສາວ. ບ່າວຕູນເນາະ. ຮະ? ບ່າວຕູນ. ເຈົ້າວ່າບ່າວຕູນບໍ່ນີ້ນະ? ບໍ່ແມ່ນ. ຮະ? ເຈົ້າເຄີຍເຫັນຢູ່ບໍ່? ບໍ່. ເຈົ້າເຄີຍເຫັນຂ້ອຍຢູ່ບໍ່? ບໍ່ເຄີຍເນາະ. ຄື ໃຜວະ? ຄືໃຜ? ບໍ່ ກໍວ່າບໍ່ຕູນ. ເອົາ ຈັບເອົາໄມນຳແດ່ນີ້. ໃຊ່ ໃຊ່. ຢາກຄືບ່າວຕູນບໍ່? ໂດຍ. ສຽງຄືບ່າວຕູນ. ສຽງຄືບ່າວຕູນ. ໂດຍ. ໂດຍ. ເຮົາບໍ່ແມ່ນບ່າວຕູນ ເຮົາບ່າວໄລເດີ. ບ່າວໄລ. ບ່າວໄລ. ເຮົາມາໃໝ່ ຮອບທີສອງບໍ່? ໂອ້ ເຂົ້າມາຫຼາຍ ເຂົ້າມາຄັ້ງແລກ. ເຂົ້າມາຄັ້ງແລກ. ໂດຍ. ບ່າວໄລ ໂອ້ ລາວແຕ່ສຽງຄືບ່າວຕູນເນາະ. ແຕ່ສຽງຄືບ່າວຕູນເນາະ. ໂດຍ. ແຕ່ວ່າບ່າວໄລກໍມາກັບບ່າວຕູນນີ້ແຫຼະ. ໂດຍ ບ່າວຕູນ. ໂດຍ. ບ່າວຕູນມາຍັງມາຢູ່ລຸ່ມ. ບ່າວຕູນເພິ່ນຢູ່ພຸ້ນ ບ່າວໄລເຂົ້າມາກ່ອນ. ໃສ່ໄດ້ໄໝ? ໃສ່ໄດ້ບໍ່? ໃສ່ບໍ່ໄດ້ກໍຈັບເອົາກໍໄດ້ ຈັບເອົາກໍໄດ້ ຈັບເອົາກໍໄດ້. ໂອເຄ ໂອເຄ. ທັງອ້າຍກັບເອື້ອຍນີ້ຊື່ວ່າຈັ່ງໃດ? ຊື່ເອື້ອຍວັນ. ເອື້ອຍວັນກັບອ້າຍຫຍັງ? ອ້າຍສິງ. ເອື້ອຍວັນ ນ້ອງດາວເຮືອງ. ເອື້ອຍວັນກັບອ້າຍສິງ. ໂດຍ. ອັນນີ້ນ້ອງດາວເຮືອງ. ໂດຍ. ຢູ່ກັນຈັກຄົນນີ້ນະ? ສາມຄົນ. ສາມຄົນ ພໍ່ແມ່ລູກເນາະ. ແມ່ລູກ. ແມ່ນ. ອັນເຮືອນນີ້ເປັນທາງຜູ້ໃຫຍ່ເພິ່ນເຮັດໃຫ້ບໍ່? ແມ່ນ. ທາງຜູ້ໃຫຍ່ໃຈດີ ເຮັດໃຫ້ເນາະ. ຄືອ້າຍນີ້ ໄອ້ຕານີ້ແນມເຫັນບໍ່ໄກບໍ່? ໃຈຈັ່ງໜຶ່ງມັນ ມັນເຫັນບໍ່ຄັກບໍ່ແຈ້ງຫັ້ນນະ. ເຫັນບໍ່ຄັກບໍ່ແຈ້ງ. ແມ່ນ. ຄືນັ່ງໃກ້ໆກັນກັບຂ້ອຍນີ້ກໍເຫັນຢູ່ບໍ່? ເຫັນ ມັນບໍ່ເຕັມຮ້ອຍຄືໝູ່. ເຫັນ ເຫັນບໍ່ເຕັມ ເຫັນພໍມົວໆ. ອໍ ແຕ່ທາງເອື້ອຍກໍຄືກັນບໍ່? ແມ່ນ. ຄືກັນເບິດສອງເລີຍ. ໂດຍ. ເປັນຕັ້ງແຕ່ເກີດບໍ່? ແມ່ນ. ຫາລູກນີ້ບໍ່ເປັນຫຍັງລູກ. ແຕ່ລູກນີ້ບໍ່ເປັນຫຍັງເນາະ. ແມ່ນ. ສະບາຍໃຈເພິ່ນ. ສະບາຍເພິ່ນ. ໂດຍ ໂດຍ ດີແລ້ວ ລູກບໍ່ເປັນຫຍັງ. ໂດຍ. ໃຫຍ່ມາຊິໄດ້ເບິ່ງພໍ່ເບິ່ງແມ່ເນາະ. ແມ່ນ. ຄົນຂ້າງໜ້າແລ້ວແມ່ນແຫຼະ. ຂ້າງໜ້າຊິໄດ້ເບິ່ງພໍ່ເບິ່ງແມ່. ແລະ ເອີ້ຍ ເຂົາວ່າເທວະດາເບິ່ງຊ່ອຍວ່າ. ໂດຍ. ທາງໃຫຍ່ຫຍັງ. ໂດຍ ໂດຍ ຊຸມື້ນີ້ກໍມີຄົນເຂົ້າມາຫາຢູ່ບໍ່? ມີຢູ່. ມີຢູ່ເນາະ. ແມ່ນ. ມີທັງບ່າວແສນເພິ່ນ ຊ່ວງບ່າວຕູນນີ້ແຫຼະ. ມີບ່າວແສນ ບ່າວຕູນເນາະ. ໂດຍ. ບ່າວລາວ. ໂດຍ. ບ່າວລາວສະຕູດິໂອກັບ ໂດຍ ບ່າວລາວສະຕູດິໂອກັບບ່າວນ້ອຍຊຽງລາຍບໍ່? ແມ່ນ. ໂດຍ ແມ່ນ. ເຂົ້າມາຢູ່ເນາະ. ໂດຍ. ນ້ອງເຂົ້າມາຄັ້ງແລກ. ແມ່ນ ເຂົ້າມາຄັ້ງແລກ. ໂດຍ ຄືສຽງຄືບ່າວຕູນບໍ່ແມ່ນ? ສຽງຄົນລະຄົນ. ສຽງຄົນລະຄົນ. ສຽງນີ້ຄືບ່າວຕູນຕິ? ໂດຍ ຄຸ້ນໆ. ໂດຍ ຄຸ້ນໆ ແຕ່ວ່າຍັງບໍ່ເຄີຍເຫັນຈັກເທື່ອເນາະ. ຍັງບໍ່ເຫັນ. ບໍ່ເຄີຍເຫັນນະ ເພາະວ່າເປັນຄັ້ງແລກເດ້. ບໍ່ເຫັນແຕ່ບໍ່ຍິນແຕ່ສຽງ. ຄັ້ງແລກເດ້ນີ້. ໂດຍ ໂດຍ ເຄີຍເຫັນຈາກອວຍພອນທາງບ່າວໄລເພິ່ນ ທາງ ໂດຍ ສາຂາບ່າວໄລ ຢາກ ເອີຍ ຢາກຈະໄດ້ແຜ່ນອັນໃຫຍ່ໆ ພັດລົມຫັ້ນ. ອໍ ຢາກໄດ້ພັດລົມ. ໂດຍ ແບບເດີໂຮງຮຽນນະ ນ້ອງເຄີຍໄກມາ ນ້ອງເຫັນບໍ່? ແຜ່ນອັນ ແຜ່ນໂຊລາເຊວ ແຜ່ນໂຊລາເຊວໃຫຍ່ໆ ເຫັນບໍ່? ເອີ ໂດຍ. ອັນນີ້ໄຫ້ກາງຄືນມາ. ເພິ່ນຮ້ອນເນາະ. ໂດຍ ຮ້ອນ ວີກໍໄດ້ກໍໄຫ້ ວີໄດ້ກໍໄຫ້. ໂດຍ ບໍ່ມີພັດລົມບໍ່? ແມ່ນ ບໍ່ມີຫຍັງເລີຍ ມີແຕ່ແຜ່ນອັນນີ້. ມີແຕ່ໄຟ ໄຟຊົ່ວຄາວດອກ ໄຟອະໄລ ໄຟຊົ່ວຄາວ. ແມ່ນ. ສຽບພັດລົມກໍບໍ່ໄດ້. ບໍ່ໄດ້. ແມ່ນ. ຫຼືວ່າຈະອວຍພອນທາງນ້ອງກໍໄດ້. ໂດຍ. ແຕ່ມັນ ບໍ່ເຄີຍສຽບ ແຕ່ມັນ ໂດຍ ດອກໄຟຕາຍນະ. ມັນແພ້ ໂດຍ ມັນແພ້ພັດລົມ ໂດຍ ເພາະວ່າພັດລົມກິນແກ່ນະ. ເພາະວ່າທາງບ່າວໄລນີ້ບໍ່ໄດ້ຄ່ອຍມາທາງນີ້ພີ່ນ້ອງ ສ່ວນຫຼາຍ ໂດຍ ມີແຕ່ເດີນເສັ້ນທາງເໜືອໄປເຊໂປນ. ໂດຍ. ເພາະວ່າມັນໄກ ກໍເລີຍບໍ່ໄດ້ມາທາງນີ້. ໂດຍ. ໂດຍ. ມື້ນີ້ກໍມີໂອກາດ ກໍເລີຍໄດ້ແວະເຂົ້າມາຫາທາງເອື້ອຍກັບອ້າຍເພິ່ນພີ່ນ້ອງ. ໂດຍ. ເພາະວ່າມື້ນີ້ຊິໄປຊື້ອຽນຊື້ເຕົ່າປ່ອຍກ່ອນ. ໂດຍ. ທຳບຸນ ແມ່ນ ປ່ອຍສັດ. ທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ຊື້ອຽນປ່ອຍ. ທຳບຸນນະ. ອັນຈັກປີແລ້ວນີ້? ປີກັບ 6 ເດືອນ. ປີກັບ 6 ເດືອນ. ແມ່ນ. ບໍ່ ແຕ່ບໍ່ ກິນເປັນແທ້ ເດ້. ແຕ່ບໍ່ເຫັນຮຸ່ງແນວນີ້ແຫຼະ ໄປຫາຢູ່ຫາກິນໄປແນວໃດຊື່? ໂອ້ຍ ໂອ້ຍ ທາງເພິ່ນ ທາງເພິ່ນຜູ້ໃຫຍ່ໃຈດີເພິ່ນພຸ້ນແຫຼະ. ສົມມຸດວ່າ ບໍ່ມີ ບໍ່ມີ ເຄື່ອງຜູ້ໃຫຍ່ໃຈດີເພິ່ນເບິດໄດ້ຊະ ໄປຫາກິນ ໂອ້ ງົມໄປວັດພຸ້ນແຫຼະ. ງົມໄປວັດ. ແມ່ນ ວັດຫຼັກ 3 ພຸ້ນ. ວັດຫຼັກ 35 ພຸ້ນ. ໂດຍ. ຍ່າງໄປ. ໂດຍ ຄືເອົາໄມ້ມາເກາະທາງໄປກໍໄປ. ແບບເຮົາຊິໄປຫາກິນຕາມດົງຕາມປ່າມັນກໍໄປບໍ່ໄດ້ເນາະ. ຜູ້ຂ້າຍອມແລ້ວ ຜູ້ຂ້າຍອມແລ້ວ. ໂດຍ ຍອມແລ້ວເນາະ. ໂດຍ. ເຫັນແລ້ວ ມີແຕ່ອາໄສທາງຜູ້ໃຫຍ່ໃຈດີ ແລ້ວກໍຄັນຜູ້ໃຫຍ່ທາງເບິດ ແລ້ວກໍໄປຂໍໃນວັດເນາະ. ໂດຍ. ໂດຍ. ເຫັນແລ້ວກໍແລ້ວ ບໍ່ມີແນວກິນນີ້. ໂດຍ ແລະ ຖ້າລູກສາວໃຫຍ່ນີ້ແຫຼະ. ໂດຍ. ເນາະ ລູກສາວໃຫຍ່ນີ້ກໍຫາລ້ຽງແມ່. ທັງເອື້ອຍກັບອ້າຍນີ້ອາຍຸຈັກປີເດ້? 40 ປາຍ 45. 45 ເນາະ. ເຈົ້າເດ້ຊະ? 36. 36. ໂດຍ. ໂດຍ ໂດຍ ຍາກເນາະ. ໂດຍ. ໄປໃສກໍບໍ່ໄດ້ພີ່ນ້ອງ. ອັນນີ້ໄດ້ຈົມມາຮອດຫູ ມີຄົນມາຫາບໍ່? ໂດຍ. ໄປທາງໃດກໍໄປບໍ່ໄດ້ເນາະ. ໂດຍ. ຫາຢູ່ຫາກິນກໍໄປບໍ່ໄດ້ພີ່ນ້ອງ. ມັນພໍກະເທີນໄປໃສກໍໄດ້. ແມ່ນ. ແລ້ວມັນກໍພົກກະພາບເລີຍ. ແບບໜຶ້ງເຂົ້າໜຶ້ງນ້ຳນີ້ໄດ້ຢູ່ເນາະ. ໄດ້ຢູ່ ແຕ່ວ່າອາໄສງົມເອົາ. ອາໄສງົມເອົາ. ໂດຍ. ຄົນບ້ານດຽວກັນບໍ່ ເຈົ້າກັບເມຍນີ້? ເມຍຄົນລະ ເມຍແຂວງຄຳມ່ວນ. ເມຍຢູ່ແຂວງຄຳມ່ວນ. ແມ່ນ. ເຈົ້າເດ້ຊະ? ຢູ່ສີວິໄລແຫຼະ. ບ້ານສີວິໄລ. ອັນນີ້ລະບ້ານ. ແລ້ວໄປພໍ້ກັນແນວໃດຊະ? ໄປພໍ້ກັນຢູ່ວຽງຈັນພຸ້ນແຫຼະ. ພໍ້ຢູ່ວຽງຈັນ. ໂດຍ ອາຊີບນວດຢູ່ວຽງຈັນ. ໄປເຮັດງານນວດບໍ່ແຕ່ກີ້? ແມ່ນ. ອໍ ອັນນີ້ກໍຍັງນວດຄືເກົ່າ ອັນນີ້ກໍ ຍັງນວດຄືເກົ່າ. ໂດຍ. ທາງເມຍກໍເປັນໝໍນວດບໍ່? ເມຍກໍເປັນໝໍນວດ ຜົວກໍເປັນ ຜົວກໍເປັນໝໍນວດບໍ່? ໂດຍ. ໂທດ ໂທດ ໂທດ. ນວດແນວໃດ? ນວດແບບວ່າເຈັບເສັ້ນເຈັບເອັນນີ້ບໍ່? ແມ່ນ. ນີ້ ສະເພາະ ນ້ອງປວດອັນນີ້ ເຈັບເສັ້ນບໍ່ ປວດແຂ້ງຂາບໍ່ ຂັດງໍບໍ່ ຂັດຕໍ່ຕີນຕໍ່ຕີນມືບໍ່ນະ. ໂດຍ ໂດຍ. ຄືໄດ້ໄປຮອດວຽງຊະວ່າບໍ່ເຫັນຮຸ່ງ? ໂອ້ຍ ໄປຕາມເງິນແຫຼະ ເງິນມີກໍໄປ ໄປນຳລົດນຳລາງ. ໄປບອກເພິ່ນລົງຕາມນັ້ນ ຕາມໝ່ອງນັ້ນໝ່ອງນີ້ເນາະ. ໂດຍ. ເອົາ ໄປຕາມເງິນນະ. ແບບວ່າມີແບບວ່າອັນ ເພິ່ນ ແບບວ່າຄົນແບບວ່າພິການຕາແຫຼະ ເພິ່ນເອົາໄປເຮັດວຽກຢູ່ຫັ້ນບໍ່? ແມ່ນ. ແມ່ນແຫຼະ. ອໍ ແບບມີລົງ ໄປສອນຝຶກ ເພິ່ນຝຶກເນາະ. ແມ່ນ. ເພິ່ນຝຶກໃຫ້ມີອາຊີບຕິດໂຕ ອາຊີບຕິດໂຕ. ອໍ ໂດຍ ໂດຍ. ພໍແກ້ໄຂກັນ ເບິ່ງກັນ ໂດຍ ເບິ່ງແຍງກັນ. ແມ່ນ. ທາງເມຍຢູ່ແຂວງຄຳມ່ວນບໍ່? ແມ່ນ. ທາງເມຍກໍໄປໄອ້ນວດ. ແມ່ນ. ຜົວກໍໄປນວດ ກໍເລີຍໄປພໍ້ກັນຢູ່ພຸ້ນ. ແມ່ນ. ກໍດຽວວ່າຄົນບ້ານດຽວກັນ ບໍ່ແມ່ນເນາະ. ແມ່ນ ໄດ້ຄົນບ້ານດຽວກັນ ມັນເອົາ ບໍ່ເອົາແລ້ວ ຄົນບ້ານດຽວກັນ ມັນໃກ້ກັນໂພດ. ໂດຍ. ມັນສວຍ. ໂດຍ ໂດຍ ໂດຍ. ເມື່ອຄືນນອນຢູ່ນີ້ບໍ່? ແມ່ນ. ແມ່ນ ນອນມັນຮ້ອນ ນອນຢູ່ໃນມັນຮ້ອນເນາະ. ໂດຍ. ນອນບໍ່ໄດ້. ອັນດິນໝ່ອງປຸກເຮືອນນີ້ເປັນດິນຂອງເຈົ້າເອງບໍ່ຊະ? ແມ່ນ ດິນຂອງຜູ້ຂ້າເອງ. ເປັນມູນພໍ່ມູນແມ່ບໍ່? ມູນແມ່ ທັງແມ່ປັນໃຫ້. ແມ່ປັນໃຫ້. ແມ່ກໍເສຍແລ້ວ ແມ່ຕາຍແລ້ວ ແມ່ກໍນະ. ມີເອື້ອຍນ້ອງກັນຈັກຄົນຊະ? ເຈົ້າ ມີເອື້ອຍນ້ອງ ມີຜູ້ດຽວ. ມີຜູ້ດຽວ. ເພິ່ນຢູ່ກຸງເທບພຸ້ນແຫຼະ. ເພິ່ນຢູ່ກຸງເທບ. ແມ່ນ. ເພິ່ນກໍບໍ່ຕິດຕໍ່ມາເລີຍ ຫານ້ອງ ເພິ່ນກໍບໍ່ຕິດຕໍ່ມາເລີຍ. ໂດຍ. ເຈົ້າເປັນນ້ອງຫຼ້າບໍ່ເຈົ້າ? ນ້ອງຫຼ້າ. ແຕ່ມີເອື້ອຍຜູ້ໜຶ່ງ. ແມ່ນ. ແຕ່ເພິ່ນມີຄອບຄົວແລ້ວ. ໂດຍ. ກໍມີໄຮ່ມີນາຢູ່ບໍ່ເຈົ້ານະ? ມີ. ມີ ແຕ່ເຮັດບໍ່ ເຮັດບໍ່ໄດ້ເນາະ. ແມ່ນ ພໍກະເທີນເຮັດໄດ້ ເຮັດພໍກະເທີນ. ມີກໍເຮັດບໍ່ໄດ້ພີ່ນ້ອງເອີຍ. ມີຊ່ຳບໍ່ມີ ມີຊ່ຳບໍ່ມີ ມີກໍຊ່ຳບໍ່ມີເນາະ. ໂດຍ. ເຮັດຫຍັງກໍບໍ່ໄດ້ພີ່ນ້ອງ. ດຽວມາເບິ່ງລູກຊາຍໃຫຍ່. ຖ້າລູກຊາຍໃຫຍ່ພຸ້ນແຫຼະ. ໂດຍ. ແຕ່ນານີ້ປະໃຫ້ໃຜຈະເຮັດນະ ຫຼືວ່າບໍ່ໄດ້ເຮັດເລີຍ? ບໍ່ໄດ້ເຮັດເລີຍນະ. ບໍ່ ແຕ່ບໍ່ມີຜູ້ເຮັດເລີຍ. ບໍ່ມີເລີຍ. ຢ້ານວ່າປ່ອຍໃຫ້ຄົນເຮັດແຫຼະ ເອົາເຂົ້າເອົາຫຍັງນຳເພິ່ນ. ບໍ່ມີເລີຍ. ບໍ່ມີເນາະ. ແມ່ນ. ມີກຳກັບໄປ ກຳກັບໄປ. ລົງໃຫ້ເຍາະບໍ່? ກິນເຂົ້າກັນຫຍັງມື້ນີ້? ກົວປອງປາກັບລວກໝີ່. ກົວປອງປາກັບລວກໝີ່. ແມ່ນ. ເຂົ້ານ້ຳກໍທາງທີມງານນັ້ນແຫຼະເອົາມາໃຫ້ເນາະ. ແມ່ນ. ໂດຍ ໂດຍ. ຈຸຟືນຈຸໄຟ ຈຸຢູ່ໃສຊະ? ຕາລາງ. ຕາລາງ. ໂດຍ. ໄປຫາຟືນຫາຫຍັງກໍງົມໄປນີ້ແຫຼະເນາະ. ແມ່ນ. ແມ່ນ ແຕ່ມັນຢຽບແລ້ວແມ່ນຟືນ. ໂດຍ. ຄັນຢຽບແລ້ວແມ່ນຟືນ. ໂດຍ. ອໍ ໂລດນີ້ຊິບໍ່ເຫັນນີ້ ມັນເຈັບມາໂລດເລີຍ. ແລະ ຈັກໜ່ອຍລູກສາວໃຫຍ່ກໍໃຊ້ລູກສາວ. ແມ່ນ. ແຄ່ນີ້ມັນອັນບໍ່ເປັນຫຍັງ ບໍ່ເຈັບບໍ່ໄຂ້ ໂດຍ ມັນແຂງແຮງ. ໂອ້ ບໍ່ເຈັບບໍ່ໄຂ້ບໍ່ເຈົ້າ? ໂດຍ. ກິນບໍ່ຂະໜົມນີ້? ກິນບໍ່ຂະໜົມ? ທີ່ຈະບໍ່ເວົ້າເລີຍ. ກິນແລ້ວບໍ່ຂະໜົມ? ທາງລາວວ່າເພິ່ນຊື້ມາໃຫ້ກໍເບິດ. ກິນແລ້ວບໍ່ຂະໜົມ? ເອົາບໍ່? ເອົານີ້ ທຸງຢາລູກ ເອົາຂະໜົມເດີ. ທຸງຢາລູກ. ລາວວ່າຊື້ຂະໜົມມາຝາກເດີ. ທຸງຢາດູ ທຸງຢາເອົາລູກ ທຸງຢາ. ໃສ ເຮັດແນວໃດ? ເອົາຂະໜົມ ທຸງຢາໄວ້. ໃສລູກ ໄດ້ລຸກມານັ່ງດູ ລຸກມານັ່ງເອົາຂະໜົມໄວ້ ລຸກມານັ່ງເອົາຂະໜົມໄວ້. ລຸກນັ່ງເອົາຂະໜົມດູ. ທຸງຢາລູກເດີ ພໍ່ໄປເຮັດແລ້ວເດີ ເອົາແກະໃຫ້. ທຸງຢາ ທຸງຢາ ຢ້ານບໍ່? ເອົາ ເພິ່ນຢ້ານ ເພິ່ນຢ້ານ ຢ່າ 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 ເອົາ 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 ອັນນີ້ເອົາ ທຸງຢາດູ ເອົາໄວ້ ເອົາແມ່. ທຸງຢາຊິເດີ ທຸງຢາຊິ. ທຸງຢາຊິ. ມັນຍັງບໍ່ເຄີຍເຫັນ. ບໍ່ເຫັນບໍ່ແກ້ເຊືອກນີ້ກະ? ຕ້ອງງົມແກ້ພີ່ນ້ອງ ງົມແກ້ງົມຜູກເນາະ. ໂອ້ຍເນາະ ພີ່ນ້ອງ. ທຸກຢ່າງ. ກະຍັງໄຄແຕ່ເຫັນມົວໆເນາະ. ໂດຍ ຄັນບໍ່ເຫັນເລີຍນີ້ ໂອ້ຍ ແຮງລຳບາກ. ອັນຕະລາຍ ພີ່ນ້ອງ ອັນຕະລາຍ. ໂດຍ. ທຸກຢ່າງ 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 ທຸກຢ່າງຂະໜົມ. ເອົາ ດາບ່າວຊື້ຂະໜົມມາຝາກເດີຫຼານເດີ. ເອົາໄວ້ ທຸກຢ່າງໄວ້ ທຸກຢ່າງໄວ້. ເອີ ເອົາ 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 ເອື້ອຍ. ທຳມະດາບໍ່ເຄີຍເຫັນ. ຊື້ຂະໜົມມາຝາກ. ຝົນຊິຕົກແລ້ວບັດນີ້. ຝົນຕົກມາກະໝູ່ກິນອຶ່ງກິນຂຽດກະບໍ່ໄດ້ກິນນຳໝູ່ແລ້ວເນາະ. ບໍ່ໄດ້ກິນແລ້ວ. ເອີ ເອົາໄວ້ລູກໄວ້ ໄປບໍ່ເປັນ. ໄປບໍ່ໄດ້ ໄປບໍ່ເປັນພີ່ນ້ອງ ເຮັດບໍ່ໄດ້ ໄປບໍ່ເປັນ ເຮັດແນວໃດຊະ. ເອົາ ກິນຂະໜົມນະ ກິນ ກິນເດີ. ກິນ. ຄິດວ່າສາຍໄຟອັນຕໍ່ມານີ້ເປັນສາຍໄຟມາຖຽງນາເຈົ້າ ບໍ່ແມ່ນເນາະ? ບໍ່ແມ່ນເດ້. ໄປຖຽງນາເພິ່ນພຸ້ນເນາະ. ເພິ່ນກໍນອນຢູ່ນານີ້ບໍ? ຄຸຍກັບລູກສາວ. ຍັງໄຄຢູ່ ມີຜູ້ນອນຢູ່ໃກ້ໆເນາະ. ແມ່ນ ແຕ່ວ່າມັນ ໂອ້ຍ ບໍ່ຄ່ອຍນັ້ນດອກ. ເຫັນວ່າມີວຽກ ມີແບບເຈັບເປັນເອັນອຸ່ນ ພໍໄດ້ເອີ້ນຫາເພິ່ນ. ມາ ເອີ ກິນ ມີຢູ່ກໍບາງຊ່ວງນະ. ບາງຊ່ວງ. ແມ່ນ ເຮົາຈະໄປເອີ້ນເພິ່ນຕະຫຼອດກໍເກງໃຈເນາະ. ແມ່ນ. ກິນລະບັດນີ້ ແຊບບໍ່? ບໍ່ເຄີຍເຫັນເດ້. ບໍ່ ເພິ່ນບໍ່ເຄີຍເຫັນເນາະ. ໂດຍ. ເພິ່ນເຂົ້າມາແຕ່ເມືອງທຸຍາເອົາ. ພຸ້ນກະຕຸກນຳ. ຄັນໄອ້ຜູ້ເພິ່ນເຄີຍເຫັນນີ້ ເພິ່ນບໍ່ຢ້ານບໍ່? ໂດຍ. ເພິ່ນຢ້ານໂທລະສັບໃນມືພຸ້ນ. ເອີ ທຳມະລາມາເບິ່ງນີ້ເຂົ້ານະ. ເອົາ ກິນດີ. ໂດຍ. ລູກກິນດີ. ຢ້ານບໍ່? ບໍ່ຢ້ານນະບ່າວກະຢ່າ. ເອົາຂະໜົມມາກິນເລີຍ. ນະບ່າວເອົາຂະໜົມໃຫ້ກິນແດ່ເດ້. ມາຊະ ມາແມ່ມາ ມາ. ມັນໄຄຢູ່ ມີຄົນຜູ້ດຽວເນາະ. ໂດຍ. ແລ້ວຍັງຈະເອົາອີກຢູ່ບໍ່ນີ້ ລູກນີ້? ໂອ້ຍ ບໍ່ມີເງິນຄຳແລ້ວ. ບໍ່ມີເງິນຄຳເນາະ. ແມ່ນ. ແຕ່ວ່າລູກຜູ້ນີ້ໃຫຍ່ແລ້ວ ເອົາອີກຈັກຄົນຈັກໃດ ພໍໄດ້ຊ່ອຍ. ແຕ່ຄືຢາກໄດ້ ແຕ່ວ່າເງິນຄຳແດ່ ເອົານຳແດ່. ມັນຍາກເນາະ. ຍາກ ຍາກ. ດົມບໍ່ລູກ? ໄດ້ລູກສາວຫຼາຍປີຢູ່ດອກ ເພື່ອຊິໄດ້ກິນເຫື່ອກິນແຮງ. 5-6 ປີພຸ້ນແຫຼະ. ໂອ້ ຜູ້ເພິ່ນນັ້ນກະປະມານ 7 ປີ 6 ປີນີ້ກໍໜຶ້ງເຂົ້າໜຶ້ງນ້ຳ ຊ່ອຍພໍ່ຊ່ອຍແມ່ໄດ້ແລ້ວໄດ໋. ແມ່ນແລ້ວ. ໂອ້ ອັນນ່າ ໃຈບໍ່ທວນຄືວ່າ. ໂດຍ. ມານຳກັນຈັກຄົນ? ມາກັບບ່າວຕູນສອງຄົນ. ສອງຄົນກັບເຈົ້າ. ໂດຍ. ຊິໄປໄອ້ຕະຫຼາດດົງ ໄປຊື້ອຽນກັບເຕົ່າກ່ອນ. ເອີ ເຕົ່າ ໄປ ຊິເອັນມາປ່ອຍ. ເຕົ່າ ແມ່ນ ເຕົ່າໄປ ບໍ່ເຄີຍເຫັນເຕົ່າເລີຍ. ບໍ່ເຄີຍເຫັນບໍ່? ແມ່ນ. ເຈົ້າບໍ່ຈັກເຕົ່າບໍ່? ເຕົ່າ ໄດ້ຍິນແຕ່ຊື່ເຕົ່າ ເຕົ່າ ບໍ່ໃຊ່ເຕົ່າຫວາ? ຂ້ອຍກໍບໍ່ຈັກຄວາມບອກຄືກັນ ຂ້ອຍກໍບໍ່ຮູ້ຈັກເຕົ່າເນາະເອື້ອຍເນາະ. ເຈົ້າຮູ້ຢູ່ບໍ່? ອ້າຍກໍຍັງບໍ່ເຄີຍເຫັນ. ອ້າວ ເຈົ້າກໍບໍ່ເຄີຍເຫັນ. ອຽນເດ້ຫະ? ອຽນເຫັນຢູ່. ເຫັນ ອຽນເຫັນຢູ່ເນາະ. ອຽນເຂົາໃສ່ເບັດແລ້ວເຂົາໃຫ້ຈັບເບິ່ງ. ປ່ອຍອຽນປ່ອຍເຕົ່າ. ເຕົ່າທີ່ມັນມີອອງເດ້. ເຕົ່າມັນມີອອງແລ້ວມັນກິນໝາກເດື່ອ. ເຄີຍກິນ ໃຜເຄີຍກິນໝາກເດື່ອ? ເຕົ່າມັນເຄີຍກິນໝາກເດື່ອ. ເຄີຍລະ. ເຕົ່າກິນໝາກເດື່ອບໍ່? ເວົ້າໄປ. ເອົ້າ ເຕົ່າກິນໝາກໄມ້ ເຕົ່າບົກ ເຕົ່າໂຄກ ເຕົ່ານ້ຳມີໄດ໋. ເອີ ແຕ່ລະເຕົ່ານ້ຳເຕົ່າໂຄກ. ໂດຍ. ເຕົ່ານັ້ນ ເຕົ່າມັນມີລະລຸ້ນເນາະ. ແມ່ນ. ມັນມີສອງແບບເດ້. ມີຫຼາຍແບບ ເຕົ່າ ແບບ ເຕົ່າໂຄກ ເຕົ່ານ້ຳ. ເຕົ່າໂຄກຊິອອກສີຂາວໆ. ກິນ ກິນກໍໄດ້ບໍ່ເຕົ່າ? ບາງຄົນເພິ່ນກໍກິນ ແຕ່ສ່ວນຫຼາຍເພິ່ນຊິບໍ່ນິຍົມກິນກັນດອກ. ມັນເປັນ ກິນບໍ່ໄດ້ນະເຕົ່າ ມີຊີ້ນມີໜັງນະ. ກະມີຄືກັນນັ້ນແຫຼະ. ກໍດຽວ ກະຊິມີຢູ່ ແຕ່ວ່າກໍເຫັນເພິ່ນກິນຢູ່. ເພິ່ນວ່າແຊບໄດ໋ ແຕ່ວ່າທາງບ່າວໄລຍັງບໍ່ເຄີຍກິນຈັກເທື່ອພີ່ນ້ອງເອີຍ ບໍ່ກ້າກິນເນາະ ມີແຕ່ວ່າປ່ອຍເພິ່ນ ເປັນອຽນເປັນຫຍັງນີ້ ມັນບໍ່ຄົບບໍ່ ເຕົ່າບໍ່ຄົບບໍ່ ຈັບ ເຄີຍຈັບຢູ່ບໍ່? ເຕົ່າມັນເອົາໃສ່ ເອົາມືໃສ່ປາກມັນບໍ່ຄົບຄືກັນແລ້ວບໍ່? ບໍ່ ສົມມຸດເຮົາຈັບໂຕມັນ ບໍ່ ຄັນຈັບເດ ເພິ່ນຊິຫົດຫົວເຂົ້າເລີຍ ຫົດຫົວ ຫົດຫົວກ່ອນເນາະ ຫົດຫົວເຂົ້າອ່ອງເລີຍ ຄັນເຮົາຈັບເພິ່ນນະ. ແຕ່ເຮົາຈັບປາກມັນກໍ ມັນເອົາປາກອອກມາຄົບ. ໂອ້ ຄັນເຮົາຈັບປາກມັນກໍຄົບແລ້ວບໍ່? ເບິດອີກແລ້ວ ເບິດ ເບິດອີກແລ້ວ. ຄັນເຮົາຈັບປາກກໍຄົບແລ້ວບໍ່ເນາະ? ຄັນເຮົາອັນຈັບໂຕເພິ່ນແຫຼະ ເພິ່ນຊິຫົດຫົວເຂົ້າເລີຍ ເພິ່ນຊິບໍ່ໂຜ່ຫົວອອກມາ ຫົດຫົວຫົດຕີນເຂົ້າໄປເລີຍ. ເຕົ່າມີຕີນ ເຕົ່າມີ. ແມ່ນ ກໍຊ່າງວ່າມີເບິດ ມີ ມີຕີນຈັກຄົນ ຈັກແປດຂາບໍ່? ສີ່ ສີ່ນະ ບໍ່ແລ້ວ ອີຫຍັງມີຮອດແປດ? ອ້າວ ອີນັ້ນເຈົ້າວ່າມີແປດຂາ. ເຕົ່າວ່າມີແປດຂາ. ແມ່ນ ເປັນຫຍັງເຈົ້າເວົ້ານະ? ໂອ້ຍ ມີສີ່ ມີຂາໜ້າຂາຫຼັງ ຄືງົວຄືຄວາຍນີ້ແຫຼະ. ແປດຂາ. ອ້າວ ກະປູກໍມີແປດຂາເດ້. ແມ່ນ ກະປູມີແປດ ກະປູນະ ມີ ກໍມີແຕ່ກະປູຫັ້ນແຫຼະແປດຂາ. ແປດ ແຕ່ວ່າອັນເຕົ່າອະມີສີ່. ມັກກິນຂະໜົມໄຂ່. ເພິ່ນມັກຂະໜົມແນວນີ້ບໍ່? ແມ່ນ. ມັນນິ້ມເດ້ ມັນນິ້ມ ມັນຫວານ ກິນໄດ້ເດີ. ເພິ່ນເປັນໄຂ້ຫຼາຍ ເດັກນ້ອຍເປັນໄຂ້ຫຼາຍໄດ໋ດຽວນີ້ ກິນໄດ້. ພໍແລ້ວລູກ ເປັນໄຂ້ ເດ້ ບໍ່ກິນຫຼາຍຫຶງແລ້ວລູກ. ຈັກໜ້ອຍບັດ ໂອ້ຍ ໄປຫາຫືດຫາໝໍລຳບາກອີກ. ໄປຫາໝໍນີ້ ໄປຫາຢູ່ໃສ ສົມມຸດເປັນໄຂ້ເປັນຫຍັງ? ໃນບ້ານເຮົາ. ໃນບ້ານນີ້ບໍ່? ແມ່ນ ສຸກສາລາ. ເພິ່ນກໍ ໄປຫ້ວຍຍາງເດ້. ເພິ່ນກໍເປັນໄຂ້ເປັນຫຍັງຢູ່ບໍ່? ບໍ່ຄ່ອຍໄດ້ເປັນ. ບໍ່ຄ່ອຍໄດ້ເປັນເນາະ ດີແລ້ວ ດີແລ້ວ ຄັນເປັນນີ້ແຮ່ງຊິລຳບາກ ແຮ່ງຊິລຳບາກພໍ່ແມ່. ເພື່ອຊິພໍ່ແມ່ຊິງົມໄປ. ແມ່ນ ສຸກສາລາ ສຸກສາລາ. ແມ່ນ ແມ່ນ. ຕອນໄປພະນີ້ກໍຍ່າງເອົາ. ຕອນໄປພະທ້ອງ. ຝາກທ້ອງບໍ່? ໂດຍ. ຕອນພະ ຕອນເກີດນີ້ກໍ ກໍເງິນອັນຜູ້ໃຫຍ່ໃຈດີເພິ່ນຝາກມາ ຈັ່ງໄດ້ຄອດລູກ. ໂດຍ ໂດຍ ນີ້ກໍ ບໍ່ລືມບຸນຄຸນເພິ່ນດອກ. ໂດຍ. ບໍ່ລືມບຸນຄຸນເພິ່ນດອກ. ໂດຍ. ໄປຊ່ອຍເຂົາມາ. ໂດຍ. ກິນແລ້ວບໍ່ຖິ້ມໝົດລະໃຫ້. ອີ່ມແລ້ວ. ເອົາຊະ ໂອເຄເນາະ ດຽວເຮົາໄປວຽກໄປງານຕໍ່ກັນເດີບັດນີ້ເດີ. ໂດຍ ດຽວມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ ເອົາ ສະບາຍດີເດີ. ໂດຍ ສະບາຍດີ. ສະບາຍດີ. ໂດຍ ມາ ຂໍໄມ້ແດ່ ໄປປະເດີບັດນີ້ເດີ ໄປປະແລ້ວ. ກິນຫຼາຍເດີຂະໜົມມັນເດີ ເຈັບຄໍເປັນໄຂ້ເດີ ນະ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄປພຽງສ່ຳນີ້ກັນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະພີ່ນ້ອງ. ຊິເດີນທາງໄປບ້ານດົງ ໄປຊື້ອຽນປ່ອຍໃຫ້ທາງແມ່ເພິ່ນກ່ອນພີ່ນ້ອງເອີຍ. ເພິ່ນຝາກເງິນມາໃຫ້ບ່າວໄລດົນເຕີບແລ້ວພີ່ນ້ອງເອີຍ ແຕ່ວ່າບ່າວໄລຍັງຢູ່ເໜືອຢູ່ເນາະ ກະຍັງບໍ່ໄດ້ລົງມາພີ່ນ້ອງ. ມື້ນີ້ກະມີໂອກາດ ກະເລີຍວ່າຊິໄປຊື້ປ່ອຍທຳບຸນໃຫ້ແມ່ເພິ່ນກ່ອນພີ່ນ້ອງເອີຍ. ແມ່ເພິ່ນກໍຢູ່ຕ່າງປະເທດພຸ້ນແຫຼະເນາະ ເພິ່ນຝາກເງິນມາໃຫ້ບ່າວໄລປ່ອຍອຽນປ່ອຍເຕົ່າໃຫ້ພີ່ນ້ອງ. ໂອເຄຊະເນາະພີ່ນ້ອງ ພົບເຈີກັນໃນຄລິບໜ້າ. ສຳລັບຄລິບນີ້ກໍລ່ຳລາແລ້ວ ສຳບາຍດີເດີເນາະ.